ສະບາຍດີທຸກຄົນ, ມື້ນີ້ຄິມຈະພາທຸກຄົນມາປ່ຽນພາສາໃນ BX Trade ເນາະ ແລ້ວກໍປ່ຽນສີພື້ນຫຼັງຂອງ BX Trade ເນາະ. ສຳລັບໃຜເນາະທີ່ວ່າເຫັນປ່ຽນເປັນສີຂາວ ຫຼືວ່າສີດຳນັ້ນເນາະ, ຫຼາຍໆຄົນກໍຈະຖາມເຂົ້າມາວ່າ ເອົ້າ ກະດຽວມັນເປັນສີດຳບໍ່ແມ່ນຫວາເນາະ. ຫຼາຍໆຄົນທີ່ບໍ່ທັນໄດ້ຮູ້ເນາະ, ອັນນີ້ສຳລັບມືໃໝ່ເນາະ ທີ່ວ່າບໍ່ທັນໄດ້ຮູ້ໃນການປ່ຽນພາສາ ຫຼືວ່າການປ່ຽນສີພື້ນຫຼັງຂອງ BX Trade ເນາະ. ດຽວເຮົາມາເບິ່ງນຳກັນເລີຍທຸກຄົນ. ໃນຄລິບວິດີໂອນີ້ ຄິມຈະພາທຸກຄົນມາປ່ຽນພາສາ ແລ້ວກະປ່ຽນພື້ນຫຼັງນຳກັນ. ທຸກຄົນ, ຄິມຈະພາມາປ່ຽນພາສາໃນ BX Trade ນຳກັນເນາະ. ໃຫ້ເຮົາເຂົ້າມາທີ່ໜ້າຕ່າງຂອງ BX Trade ເນາະ ຫຼືວ່າເຂົ້າສູ່ລະບົບເຂົ້າໄປນັ້ນເນາະ. ແລ້ວມັນຈະຂຶ້ນໜ້າຕ່າງໂຕນີ້ມາເນາະ. ສຳລັບມືໃໝ່ເນາະ ທີ່ວ່າຍັງບໍ່ທັນໄດ້ເຂົ້າໃຈກ່ຽວກັບການປ່ຽນພາສາ ຫຼືວ່າຈະປ່ຽນສີຂອງພື້ນຫຼັງຂອງມັນກໍຕາມເນາະ, ໃຫ້ເບິ່ງໃນຄລິບວິດີໂອນີ້ເລີຍເນາະ. ຫຼັງຈາກນັ້ນໃຫ້ທຸກຄົນເຫັນສາມຂີດດ້ານເທິງນີ້ບໍ່ເນາະ, ໃຫ້ກົດເຂົ້າໄປສາມຂີດດ້ານເທິງນີ້ເລີຍ. ໂອເຄ, ຫຼັງຈາກນັ້ນໃຫ້ທຸກຄົນເລື່ອນໜ້າຈໍຂຶ້ນໄປເນາະ, ແລ້ວມັນຈະຂຽນຄຳວ່າຕັ້ງຄ່າເນາະ. ຖ້າເປັນພາສາອັງກິດໃຫ້ທຸກຄົນເບິ່ງເຄື່ອງໝາຍເອົາເນາະ ຫຼືວ່າເປັນພາສາໃດກໍຕາມເນາະ. ຕອນນີ້ຄິມຢູ່ທີ່ພາສາໄທ, ຄິມຈະປ່ຽນໄປທີ່ພາສາອັງກິດເນາະ. ຕອນນີ້ເຮົາປ່ຽນມາທີ່ພາສາອັງກິດເນາະ, ແລ້ວເຮົາຢາກຮູ້ວ່າມັນເປັນພາສາອັງກິດເບິດເລີຍບໍ່ທຸກອັນເນາະ, ໃຫ້ເຮົາເຂົ້າໄປທີ່ສາມຂີດດ້ານຊ້າຍມືອີກຄັ້ງໜຶ່ງເນາະທຸກຄົນເນາະ. ແລ້ວມັນຈະເປັນພາສາອັງກິດແບບນີ້. ຖ້າວ່າເຮົາຢາກປ່ຽນກັບເປັນພາສາໄທເນາະ, ໃຫ້ເຮົາເຂົ້າໄປທີ່ຕັ້ງຄ່າເນາະ, ເຂົ້າໄປທີ່ຕັ້ງຄ່າອີກຮອບໜຶ່ງເນາະ, ເລື່ອນຂຶ້ນໄປເລີຍເນາະ, ແລ້ວກົດເຂົ້າໄປທີ່ປ່ຽນພາສາເນາະ, ມັນຈະຂຶ້ນມາເນາະ. ໃຫ້ເຮົາກົດໄປທີ່ພາສາໄທ ຫຼືວ່າທຸກຄົນຢາກໃຊ້ພາສາໃດກໍໄດ້ເນາະ ທີ່ຕົວເອງຖະໜັດເນາະ. ແຕ່ຄິມຈະປ່ຽນກັບມາເປັນພາສາໄທເນາະ, ເພາະວ່າພາສາໄທນີ້ມັນຈະຄ່ອນຂ້າງວ່າເບິ່ງງ່າຍກວ່າເນາະ. ຖ້າເຮົາຄລິກປ່ຽນແລ້ວນະທຸກຄົນ, ໃຫ້ເຂົ້າໄປທີ່ໂຕສາມຂີດດ້ານຊ້າຍມື ມາກວດເຊັກເບິ່ງວ່າມັນເປັນພາສາໄທແລ້ວຫຼືບໍ່ເນາະ. ຫຼັງຈາກສຳເລັດແລ້ວເນາະທຸກຄົນ, ຄິມຈະພາມາປ່ຽນພື້ນຫຼັງ ຫຼືວ່າປ່ຽນສີຂອງ BX Trade ນັ້ນເອງເນາະ. ຕອນນີ້ມັນຈະເປັນສີດຳ ຫຼືວ່າຈະເປັນສີຂາວກໍໄດ້ເນາະ. ດຽວຄິມຈະພາມາປ່ຽນເລີຍ. ເຂົ້າໄປທີ່ສາມຂີດດ້ານຊ້າຍມືຄືເກົ່າ ແລ້ວເຂົ້າໄປທີ່ຕັ້ງຄ່າ ແລ້ວຈະເຫັນຄຳວ່າ Theme ຫຼືວ່າເປັນສີນັ້ນເອງເນາະ. ມັນຈະມີສາມສີເນາະ, ຈະມີສີດຳ ແລ້ວກະສີຂາວ ແລ້ວກະສີທີ່ຄິມໃຊ້ປັດຈຸບັນນີ້ເລີຍເນາະ. ດຽວຄິມຈະມາເລືອກສີໃຫ້ເບິ່ງເລີຍທຸກຄົນ, ມັນຈະມີສາມສີຢູ່ໃນນີ້ເລີຍເນາະ. ແຕ່ວ່າຄິມໃຊ້ແມ່ນປົກກະຕິແມ່ນຈະເປັນສີຂາວເນາະ, ເພາະວ່າມັນຈະເບິ່ງຊັດເຈນກວ່າເນາະ. ອັນນີ້ແລ້ວແຕ່ຄົນມັກເນາະ, ໃຜມັກສີໃດປ່ຽນໄປສີນັ້ນກໍໄດ້ເນາະ. ຄືຄິມປ່ຽນເປັນສີຂາວ ກໍຄືພື້ນຂາວມັນຈະສະອາດຕາກວ່າເນາະ ແລ້ວກໍເບິ່ງຊັດເຈນກວ່າ. ບາງຄົນກໍມັກເປັນພື້ນສີດຳ ຫຼືວ່າສີທີ່ເທົາເນາະ, ແລ້ວແຕ່ຄົນມັກເນາະ ອັນນີ້ເນາະ. ຖ້າວ່າທຸກຄົນຢາກປ່ຽນກັບໄປເປັນສີດຳກໍໄດ້ເນາະ, ໃຫ້ເຮົາຄລິກເຂົ້າໄປບ່ອນເກົ່າເລີຍເນາະ. ຖືວ່າຂັ້ນຕອນກະສຳເລັດແລ້ວເນາະ ທຸກອັນເລີຍເນາະທຸກຄົນເນາະ, ສອງຂັ້ນຕອນມາຖືວ່າສຳເລັດສົມບູນ. ວິທີເບິ່ງກະງ່າຍໆເລີຍ.